ພີ່ນ້ອງເອີຍເນາະ ສະບາຍດີກັນພີ່ນ້ອງ. ຖືວ່າຄລິບນີ້ກໍເປັນຄລິບທີ່ຈະໄປເອີ້ນທັງສອງພໍ່ລູກກິນເຂົ້າກິນນ້ຳກ່ອນເນາະ. ສາວຕິກຈຸ ຈອມຈຸນັ້ນລົງມາພຸ້ນລະພີ່ນ້ອງເອີຍ. ເອົາລະພໍ່ ພໍ່ ພໍ່ເອີຍ ພໍ່ ເອົາກິນເຂົ້າແລ້ວເນີ. ໄປ ໄປກິນເຂົ້າໄປ ໄປ ໄປກິນເຂົ້ານຳກັນ. ໂອ້ ເຫັນບໍ່ ຄຳນ້ອຍລະເຮັດໂປດລະ ອັນໄຟຍ່ວງຫັ້ນນະ. ເປີດໄດ້ນີ້ ເປີດໄດ້ ເປີດເລີຍ. ອ້າວ ໄປປົດລົງມາເຮັດຫຍັງອັນນັ້ນ? ປົດລົງແລ້ວລູກບໍ່ຟ້າບໍ່ເຫັນຮຸ່ງ. ໂອ້ ຄືລະໄວ້ພຸ້ນ. ປົດໄປຖ່າຍ. ຄຳນ້ອຍປົດອັນນັ້ນ. ໄປ ມາກິນເຂົ້າ ໄປ ມີແຕ່ບ່າຍມາຄ່ຳຫັ້ນແຫຼະ ບໍ່ໄດ້ຂໍກິນໄດ໋. ເຂົ້າອັນອີ່ພໍ່ເອົາມານຳຕິນະ. ເອົາມາ ສະແດງວ່າອັນນັ້ນນີ້. ໄປ ກຽມ ໄປ ໄອ້ຄຳນ້ອຍ ໄປກິນເຂົ້າເນາະ. ອ້າວ ຄຳນ້ອຍຍັງວ່າ ຢ່າໄປປົດແມ້ ຄຳນ້ອຍເຂົາກໍເລີຍຍ່ວງອັນຫ້ອງນ້ຳພຸ້ນ. ໂອ້ ບໍ່ດີເດີຄຳນ້ອຍນີ້ເດີ. ມື້ອື່ນເອົາໄປມ້ຽນຄືເກົ່າເດີ. ໂອ້ ບໍ່ດີຂີ້ລັກເຈົ້ານີ້ນະ. ຮະ? ບໍ່ມີກະຢ່າ. ໂອ້ ອັນນັ້ນເຂົາຍົກໃສ່ຫ້ອງນ້ຳ ຕົວເອງໄປອອກເຮັດຫຍັງ? ແມ່ໄປອອກໝົດ ເຂົ້າຫ້ອງນ້ຳກາງຄືນກໍມືດໂອ້ນະ. ຄຳນ້ອຍນີ້ບໍ່ໄດ້ເລື່ອງເວີຍ. ແມ່ ໂອ້ ຂີ້ລັກແທ້ວ່າ. ສົມພໍນະ ເຂົາຈະວ່າຂີ້ລັກນະ. ມື້ອື່ນເອົາໄປມ້ຽນໄດ໋ ຍິນບໍ່? ເອົາມາແມ່ ເອົາມາຍົກກິນເຂົ້າແມ່. ແລ້ວເປັນຂີ້ລັກກັນໝົດນີ້ນະ. ສົມພອນນະໄປຢູ່ໃສຜູ້ໃດກໍສັ່ງ. ໂອ້ ເບິ່ງເນາະ ເອົາມາຄ້ຳມາບາຍກັນເອົາເນາະ. ສາວນົກມາເຂົ້າແລ້ວ ຫຼັງຈາກອາບນ້ຳອາບໃນເພິ່ນ ມາບາດນີ້ ເບິ່ງນ້ອງ ເອົາມາຄ້ຳເນາະ ມາບາຍ. ປ້າ ຄຳນ້ອຍນີ້ເວີຍ ບໍ່ດີເນາະ ຄຳນ້ອຍເນາະ. ພີ່ນ້ອງເອີຍເນາະ ມື້ນີ້ກໍຖືວ່າມີທາງສອງພໍ່ລູກເພິ່ນມາຂໍອາໄສຢູ່ນຳເນາະ. ດຽວໄດ້ເບິ່ງທາງຊ່ອງໃຫຍ່ພີ່ນ້ອງເນາະ. ໄປ ຂຶ້ນໄປນັ່ງຫັ້ນເລີຍ ກິນເຂົ້າກິນນ້ຳ. ປ້າ ຄຳນ້ອຍນີ້ເວີຍ ຢ່າເອົາຂຶ້ນ ຢ່າເອົາອອກແມ້. ຕົວເອງເອົາໄປຍາມໃດລະໄປເຮັດໂປດຕະຫຼອດ. ໂອ້ ສັດບໍ່ດີເທົ່ານີ້ນະ. ມື້ອື່ນເອົາໄປໃສ່ຄືເກົ່າໄດ໋. ຢ່າເອົາລົງມາແມ້ ໝູ່ລະໃສ່ບັດເຂົ້າຫ້ອງນ້ຳ ຫ້ອງນ້ຳກາງຄືນ. ເຄື່ອງອັນເອົາເຮົາບັກຫຼາຍໆ ແລ້ວມັນຮັກໂປດຕະຫຼອດອະ. ໂປດຕະຫຼອດແຫຼະ. ໄປເບິ່ງ ນ້ອງນົກໃສ່ມະຂາມເດ້. ນີ້ພີ່ນ້ອງເອີຍ ເອົາມະຂາມ ໃບມະຂາມ. ໂອ້ ນີ້ ອັນນີ້ກໍແມ່ນ ຍັງ ເບິ່ງ ກິນກັນ ນີ້ ກິນ ນະ ຂຶ້ນມາ ມາຄຳນ້ອຍ ປິ່ນທາງນີ້ແມ່ ເອີຍ ປິ່ນເຂົ້າມາທາງໃນ ຢ່າມັນຮຸ່ງ. ໂອ້ ມາວັນນີ້ຊິມ້ຽນໃຫ້. ໂອ້ຍ ເອີຍ ດຶກ ເອີຍ ແທ້ໆ ໂອ້ ຮະ ຂຶ້ນມານີ້ ກິນເຂົ້າກິນນ້ຳ. ໂອ້ໂທ້ ແນ່ ມື້ອື່ນມາມ້ຽນມາກວດນີ້ອອກເດີ ມາກວດນີ້ຖືວ່າເປັນອັນໜຶ່ງອັນດຽວກັນເດີ. ເພິ່ນມາຂໍເພິ່ງພາອາໄສພີ່ນ້ອງເອີຍ ບໍ່ມີທີ່ໄປ. ດຽວໄດ້ເບິ່ງລາຍລະອຽດຢູ່ທາງຊ່ອງໃຫຍ່ເຮົາເນາະ. ເອົາມາຂ້າມກ່ອນ. ຄຳນ້ອຍນີ້ບໍ່ເຮັດເດ້ ຄຳນ້ອຍ ໝູ່ລາວເອົາໄວ້ໃສ່ສ່ວນລວມ ຕົວເອງລາວເອົາອອກ. ນັ້ນແຫຼະ ມີຫຍັງກິນນຳກັນອັນນີ້. ໂທ້ ເອົ້າ ຄົນໜຽວແທ້. ສະໜຸກໜຶ່ງພີ່ນ້ອງ ມັນບໍ່ໃຫ້ມັນບູດເນາະ. ເຮົາບໍ່ມີຕູ້ເຢັນ ມາຂ້າມທາງ FC ເຮົາມາຕ້ອນພີ່ນ້ອງເອີຍ. ນີ້ແຫຼະ ມີຫຍັງກໍມາປັນກັນກິນຈັ່ງຊີ້ແຫຼະ. ສອງພໍ່ລູກເພິ່ນບໍ່ມີທີ່ເພິ່ງ ພີ່ນ້ອງ ເພິ່ນກໍມາຂໍ ບາຍເລີຍ ກິນເລີຍ. ມະຂາມຫວານເດ້ ບໍ່ແມ່ນມະຂາມສົ້ມເດ້. ໄອ້ຄຳນ້ອຍ ໂອ້ ໜຶ້ງລະຫອມ ພີ່ນ້ອງເອີຍເນາະ. ເບີເລີຍ ເບີເລີຍ. ແບບເຮົາຄາກິນຫັ້ນນະ. ແມ່ນແຫຼະ. ມາກິນເຂົ້າ. ມາກິນນຳກັນວະ. ໂດຍ ໂດຍ ກິນກ່ອນໂລດ. ໃບນີ້ນຳກັນທີ່ ດຽວມາຄ່ອຍກິນແລ້ວ ເອົາ ບໍ່ໄດ້ອາບນ້ຳເທື່ອເນາະ. ຂອງລູກອາບຢູ່ຫ້ວຍຫັ້ນມາ. ໃຫ້ນອນນຳໄອ້ຄຳນ້ອຍ ສອງພໍ່ລູກ. ຖ້າເບິ່ງບັດເມົາເຫຼົ້າເດີ ນັ້ນຂະໜາດກໍ ຢ່າຕີນ້ອງເດີ. ໂອ້ ບໍ່ຕີ. ຄັນຕີ ກິນເຫຼົ້າມາແລ້ວ ຕີນອນອີ ພວກເອົາເຊືອກມັດເລີຍ. ໂອ້ ບໍ່ຢອກກໍນ້ອງແທ້ໆ ເມົາກໍປາກປັກດຸໆ. ເຮົາເວົ້າແທ້ ໂອ້ ຕີກໍເຮົາຕີ ໂອ້ ໂອ້ຍ ຢ່າໄປຕີເດ້ ຕີເຊືອກມັດກໍ ກິນເຫຼົ້າຫຼາຍລະຕີ. ໂອ້ຍ ພໍຫັ້ນຕີ ວ່າເປັນຕາຢ້ານກະເດາະ. ເບິ່ງເດີ ຢ່າເບິ່ງ ຢ່າຊວນໃຫ້ລາວກິນເຫຼົ້າເດີ ກິນເຫຼົ້າແລ້ວ ປັດໂທ ບໍ່ຈັກຮ້ອງເພງ ບໍ່ຈັກເວົ້າຫຍັງແຫຼະ ອົດເອົາ. ເພາະສອງພໍ່ລູກເພິ່ນບໍ່ມີທີ່ເພິ່ງ ພີ່ນ້ອງ ບໍ່ມີບ່ອນໄປເນາະ ມາຂໍຢືມບ່າວບຸນນຳຊົ່ວຄາວ ພໍເປີດງານອັນສວນກ້ວຍ ແລ້ວກໍຊິແມ່ນໄປຢູ່ສວນກ້ວຍ. ເຮົາກໍຢູ່ພຸ້ນ ບໍ່ໄດ້ມາ. ຊ່ວຍກັນໄປພີ່ນ້ອງເອີຍ. ມັນຂຶ້ນໄປແລ້ວ. ເອີ ເກັບໂລດ ເກັບໂລດ ເກັບຕາມສະບາຍ ຕາມສະບາຍ. ນະ ບັກອ້າຍ ອ້າຍຫຍັງກໍລືມລະຊື່ເພິ່ນນະ. ລິນທອງ. ອ້າຍລິນທອງ ເພິ່ນວ່າອ້າຍຄຳນ້ອຍຫັ້ນຢ່າໄປປ່າດົນເດີ. ໂທດລະ ມັນລົມດີຕອນນີ້ແຫຼະ ກິນເຫຼົ້າເມົານີ້ເປັນຄົນ ໄປຄົນລະເມີເລີຍ ຄຳນ້ອຍນະ ຖ້າເບິ່ງໄວ້ເດີ. ຄັນເປັນຫຍັງແລ້ວບອກອ້າຍເດີ. ຄັນອ້າຍຄຳນ້ອຍເຮັດນັ້ນລະບອກເດີ ຄັນວ່າ ຄັນກິນເຫຼົ້າຫຼາຍ ເວົ້າຫຼາຍລະຊິເຊືອກມັດ. ກິນຫຼາຍເບັງທ້ອງ. ເອີຍ ມັນກໍເວົ້າຊັ້ນນັ້ນແຫຼະ ອັນຍາມບໍ່ໄດ້ກິນມັນກໍຊ່າງເວົ້າຊັ້ນນັ້ນແຫຼະ. ເອີຍ ຖ້າເບິ່ງໄວ້ບັດເພິ່ນຊິເມົານະ ເພິ່ນຊິຫົວໃສ່ກັນບໍ່ກໍໄດ້. ກິນອີ່ມໆ ມີຫຍັງກໍກິນນຳກັນ. ມື້ເຊົ້າລະພາກັນ ເຂົ້າສານຢູ່ຫັ້ນເນາະ ພາກັນມາເດີ. ມາແລ້ວພາກັນລຸກໜຶ້ງ ແລ້ວຂອງກິນນີ້ເບິ່ງ ອັນມະຂາມນີ້ ແລ້ວກໍວ່າເລື່ອງມີຜັກມີໝີ່ ເຂດນັ້ນບໍ່ອຶດດອກ ເຂດອັນຊອກເກັບເອົາມາລວກມາໜຶ້ງກິນ ເກືອແປ້ງນົວຢູ່ໃນນີ້ ເພາະວ່າມື້ອື່ນນັ້ນລູກຊິອອກໄປຮັບແຂກ ແຂກອັນມາຢາມເຮືອນ ແຂກມາຢາມເຮືອນທາງພໍ່ແມ່ພີ່ນ້ອງ ທາງນ້ອງເຕົ້າຫຍັງຕ່າງ ເພິ່ນກໍຊິມາຢາມພີ່ນ້ອງເນາະ. ດຽວໄດ້ ພໍປີໃໝ່ຈະເອົາ ຮະ ຝົນວັນນີ້ນະ ຕົກແລ້ວ ແມ່ນບໍ່? ແມ່ນດອກໄມ້ຕົກຫຼົ່ນບໍ່ ຫຼືວ່າແມ່ນຝົນບໍ່? ໂອ້ ກໍແຂງໄວ້ ນ້ອງນົກ ເອີ ນີ້ ເຂົ້າ ເຂົ້າ ນັ່ງເຂົ້າຂຶ້ນມາ ເຂົາເຈົ້າມາ ມື້ນີ້ຖືວ່າເຜົ່າຕົງເຫຼືອເຮົາມາຫຼາຍເດ້ ເຂົ້າມາຢູ່ລຸ່ມພຸ້ນເນາະ ພີ່ນ້ອງເອີຍ ມາໝົດລະ ເປັນໄຂ້ ເປັນໄຂ້ ສົ່ງຂ່າວມາໃຫ້ບ່າວບຸນນຳ ອັນ ເພາະຢາບ່າວບຸນນຳກໍ ໂອ້ຍ ມີວຽກຫຼາຍ ມີແຕ່ຈັດຢາໃຫ້ໄອ້ເຟືອງເຂົ້າໄປ ຫາກິນແລ້ວພາກັນດີຕິ ແລ້ວກໍອອກມາເນາະ. ຊ່ວງນີ້ວຽກຫຼາຍພີ່ນ້ອງ ບໍ່ໄດ້ຖ່າຍຄລິບໄດ້ພີ່ນ້ອງເອີຍ. ພໍແຕ່ເກັບໄປເປັນພາບບັນຍາກາດ ສົ່ງຂ່າວໃຫ້ FC ໄດ້ຮູ້ແຕ່ລະໄລຍະເນາະ. ເອົາເນາະ ບໍ່ແມ່ນຝົນຕົກເນີ? ຢ່າ ດຽວໄປປົກຫຍ້າຕື່ມ ເພາະມັນອັນນັ້ນເດ້. ບໍ່ແມ່ນ ເພາະມັນບໍ່ໄດ້ຕົກ ນະ. ດອກໄມ້ຕົກ ເມື່ອກີ້ແມັບໆໆໆ ກໍເມື່ອກີ້ນະ. ບໍ່ແມ່ນດອກໄມ້ ດອກ ບໍ່ແມ່ນດອກໄມ້ ມັນຝົນຕົກ. ໄອ້ ດອກໄມ້ວ່າຊັ້ນ ເວົ້າຄືເຜົ່າຕົງເຫຼືອງເລີຍ ໝາກໄມ້ວ່າດອກໄມ້ອີກ ພີ່ນ້ອງເອີຍ. ເອີ ສູ້ໆໄດ້ເດີ. ແລ້ວອັນ ມື້ອື່ນນີ້ຕັດຜົມເດີຄຳນ້ອຍເດີ. ອັນອີ່ພໍ່ມີມີດແຊບນີ້. ອີ່ພໍ່ເອົາມາພ້ອມ. ມື້ອື່ນຕັດໃຫ້ຄຳນ້ອຍເດີ. ຕັດໃຫ້ລູກແດ່ ຕັດໃຫ້ອັນໝົດສຸຄົນແຫຼະ. ມັນຜົມຍາວບໍ່ຄັກ ເນີ ບໍ່ຄັກແມ່ນບໍ່? ບໍ່ຕັດແຫຼະ ຄັກ ເພິ່ນວ່າບໍ່ຄັກ. ດີ ຄັນຄິດແນວນັ້ນດີ. ເອົາ ຕົວນັ້ນຍາວເດີພີ່. ໄປທາງໃດກໍລົມ ລົມ ລົມ ຕອນເຂົາຢູ່ນຳ. ມື້ອື່ນລະຂອງກິນນັ້ນຊິເອົາໄວ້ໜ້າຫັ້ນ ຈະບໍ່ໄດ້ໃສ່ກະແຈເດີ ພາກັນຊອກກິນ. ໜຶ້ງເຂົ້າພາກັນໜຶ້ງຢູ່ພຸ້ນກໍໄດ້. ມີຫວດ ຫວດມີແລ້ວບໍ່? ອີ່ພຸ້ນມັນມີແລ້ວເດ້. ໂອ້ ໂດຍໆ ພາກັນຊອກກິນ. ແຕ່ວ່າເລື່ອງອັນຍອດບຸນຍອດໄມ້ຢູ່ໃນນີ້ ຕົ້ນໄມ້ນີ້ບໍ່ໃຫ້ຟັນເດັດຂາດເດີ. ຈົ່ງໄວ້ໝົດທຸກຕົ້ນເລີຍ ເພາະວ່າມື້ອື່ນວຽກພາກັນອັນຫານຕອນນັ້ນຫັ້ນ ຫານຕອນນັ້ນມ້ຽນງາໜ້ອຍຫັ້ນເດີ ມ້ຽນລົງ. ຈີໄປໂລດ ຈີໃຫ້ບັກນ້ອຍໃຫ້ມັນຈື່ບໍ່ເຮີ ມັນຕັດບໍ່ຕັດ. ແມ່ນແຫຼະ ບໍ່ຕັດຫຍັງແທ້ໆເດີ. ເພາະອັນລ້ອມນີ້ແມ່ນຕົ້ນໄມ້ເຮົາອະນຸລັກໝົດເດ້. ບໍ່ໃຫ້ ຄືວ່ານີ້ມາທຳອິດ ອັນນ້ອງເພິ່ນກໍບໍ່ຮູ້ເດ້ເນາະ ບໍ່ໄດ້ບອກເດ້. ເພິ່ນກໍຟັນຕົ້ນກ້ວຍພີ່ນ້ອງເອີຍ. ໂອ້ ຕົ້ນກ້ວຍປູກໄດ້ເກືອບເປັນປີແລ້ວພີ່ນ້ອງ ເພິ່ນໄປຟັນເນາະ ເສຍດາຍ ກໍມັນກໍຊິໂປ່ງດອກເນາະ. ກໍບອກກັນເອົາຈັ່ງຊັ້ນແຫຼະ ເບິ່ງກັນໄປພີ່ນ້ອງເອີຍ. ຮະ ບ່າວບຸນນຳຊິໄດ້ໄປອາບນ້ຳອາບໃນກ່ອນພີ່ນ້ອງເອີຍເນາະ. ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ. ສ່ວນເລື່ອງລາວສອງພໍ່ລູກນີ້ທີ່ມາທີ່ໄປຈັ່ງໃດ ດຽວໄດ້ເບິ່ງຊ່ອງໃຫຍ່ເນາະ. ຊ່ອງນີ້ອັບເດດໃຫ້ເພິ່ນຈັ່ງຊີ້ແຫຼະ. ມີຫຍັງກະຢູ່ກິນນຳກັນພີ່ນ້ອງເອີຍ. ບໍ່ມີລູກ ບໍ່ມີເມຍ ມີລູກສີ່ຄົນ. ເມຍປະນັ້ນ ຫຼືວ່າເມຍເສຍ? ເມຍເພິ່ນຕາຍ. ໂອ້ ລູກສອງ ຍິງ ອັນ ຊາຍສອງ ຍິງສອງ ພີ່ນ້ອງ ມາຫາເງິນເນາະ ມາຫາເງິນສ່ຳຖືກຈັງຫວະເຂົາເຈົ້າພັກວຽກ ແລ້ວກໍເລີຍແມ່ນໄດ້ນຳມາ ເຫັນຮູບ ແລ້ວກໍຈື່ວ່າທາງ ເຫັນບ່າວບຸນນຳ ເຫັນພໍ່ທອງເຫຼືອງ ອອກທາງໜັງສືພິມ ແລ້ວກໍຈື່ຮອດຊື່ ເພິ່ນກໍນຳມາຮອດພີ່ນ້ອງເອີຍ. ເອົາ ກໍເບິ່ງເອົາກັນຈັ່ງຊີ້ແຫຼະ ສ່ຳຊາເພິ່ນໄດ້ໄປເຮັດວຽກ ເພິ່ນເປີດຮັບເຮັດວຽກເນາະ. ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບສ່ຳນີ້ກ່ອນ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າສະບາຍດີ.